ຄືນມື້ອື່ນຫ້າມພາດເດັດຂາດ ເພາະລາຍການບານໂລກກຳລັງຈະໄດ້ຄູ່ຊິງແຊ້ມທີ່ທຸກຄົນລໍຄອຍ, ການພົບກັນລະຫວ່າງທີມຊາດຝຣັ່ງເສດຈະພົບກັບທີມຊາດສະເປນ, ເປັນແມັດຢຸດໂລກແຫ່ງປີວ່າໃຜຈະໄດ້ໄປຕໍ່. ແລ້ວຍັງມີສອງຄູ່ໃນສຶກຢູຟາແຊມປຽນລີກທີ່ລາຄາບານສວນທາງກັບສະຖິຕິ. ມື້ນີ້ເຮົາຈະພາໄປເຈາະເລິກທຸກມຸມໃຫ້ໝົດ, ຢ່າຟ້າວແທງ, ເບິ່ງໃຫ້ຈົບກ່ອນເດີ້. ໂປຣແກຣມວັນອັງຄານທີ 24 ເດືອນ 7 ເຮົາມີສາມຄູ່ໃຫ້ຈັບຕາ. ລາຍການບານໂລກ 2026 ຮອບຮອງຊະນະເລີດ, ການພົບກັນລະຫວ່າງທີມຊາດຝຣັ່ງເສດຈະພົບກັບທີມຊາດສະເປນ ທີ່ດັດລັນສະເຕດຽມ ເທັກຊັສ. ຄູ່ນີ້ຖືເປັນໄຮໄລຂອງທົວນາເມັນ. ລວມໄປເຖິງສຶກຢູຟາແຊມປຽນລີກອີກສອງທີມ, ຄູ່ແລກແຊມລັອກໂຣເວີ ທີມຈາກໄອແລນ ຈະພົບກັບຟໍເຣນາ FC ທີມຈາກມອນຕາ ແລະ ລານນີ FC ທີມຈາກໄອແລນເໜືອ ພົບກັບເຕຟີລີ ທີມຈາກຊານມາຣິໂນ. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນລາຍການບານໂລກຮອບຮອງຊະນະເລີດປີ 2026 ການພົບກັນລະຫວ່າງທີມຊາດຝຣັ່ງເສດພົບກັບທີມຊາດສະເປນ. ຄູ່ນີ້ຖືພົບກັນໃນເວທີສູງສຸດ ເພາະທັງສອງທີມຄືເຕັງໜຶ່ງ ແລະ ເຕັງສອງກ່ອນທົວນາເມັນຈະເລີ່ມ. ສະເປນພວກເຂົາຢູ່ອັນດັບສອງຂອງໂລກ, ສ່ວນຝຣັ່ງເສດຕາມມາຕິດໆດ້ວຍອັນດັບທີສາມ. ຜູ້ທີ່ສາມາດເກັບໄຊຊະນະໃນເກມນີ້ໄດ້ຈະເຂົ້າໄປຖ້າຊິງໃນຮອບຮອງຊະນະເລີດທັນທີ, ເດີມພັນສູງສຸດຂອງທົວນາເມັນເລີຍກໍວ່າໄດ້. ທີມຊາດຝຣັ່ງເສດພວກເຂົາສາມາດເກັບໄຊຊະນະໄດ້ທຸກນັດໃນລາຍການບານໂລກຄັ້ງນີ້, ຕັ້ງແຕ່ໃນຮອບແບ່ງກຸ່ມຈົນກະທັ່ງມາພົບກັບທີມຊາດໂມຣັອກໂກໃນຮອບແປດທີມສຸດທ້າຍ. ຟອມການຫຼິ້ນຂອງພວກເຂົາຖືວ່າຮ້ອນແຮງສຸດໆ. ສ່ວນທີມຊາດສະເປນພວກເຂົາບໍ່ແພ້ໃຜເຊັ່ນດຽວກັນ ໃນນັດເປີດສະໜາມສະເໝີກັບທີມຊາດເຄບເວີດ ກ່ອນທີ່ຈະຊະນະລວດມາເຖິງຕອນນີ້. ທັງຄູ່ຈຶ່ງມາດ້ວຍຄວາມໝັ້ນໃຈແບບເຕັມຮ້ອຍ, ແຕ່ມີທີມດຽວທີ່ຈະໄດ້ໄປຕໍ່. ມາເບິ່ງທີ່ສະຖິຕິ head to head ຂອງທັງສອງທີມ. ນີ້ຄືຈຸດທີ່ໜ້າສົນໃຈຫຼາຍ ເພາະສະເປນພວກເຂົາເໜືອກວ່າໃນເກມລະດັບໃຫຍ່ຊ່ວງຫຼັງຍ້ອນໄປຫ້າເກມຫຼັງສຸດ. ສະເປນຊະນະໃນສຶກຢູຟາເນຊັນລີກໃນຮອບຮອງຊະນະເລີດໃນປີ 2024-2025 ດ້ວຍສະກໍ 5 ປະຕູຕໍ່ 4. ຈາກນັ້ນຝຣັ່ງເສດສາມາດເອົາຊະນະໄປດ້ວຍສະກໍ 2 ປະຕູຕໍ່ 1 ໃນຮອບຮອງຊະນະເລີດໃນສຶກຢູໂຣປີ 2024. ສ່ວນນັດຊິງເນຊັນລີກປີ 2020-2021 ສະເໝີກັນໄປດ້ວຍສະກໍ 2 ປະຕູຕໍ່ 2. ກ່ອນໜ້ານັ້ນຝຣັ່ງເສດສາມາດເອົາຊະນະໃນລາຍການບານເຕະກະຊັບມິດໃນປີ 2027 ໄປດ້ວຍສະກໍ 1 ປະຕູຕໍ່ 0. ສອງນັດຫຼັງສຸດທີ່ພົບກັນພາຍໃນເກມໃຫຍ່ ສະເປນສາມາດເອົາຊະນະໄດ້ທັງຄູ່. ນີ້ຄືສະຖິຕິທີ່ເຮັດໃຫ້ແຟນບານສະເປນໝັ້ນໃຈ, ແມ້ລາຄາບານຈະບໍ່ເຂົ້າທາງພວກເຂົາກໍຕາມ. ຟອມການຫຼິ້ນໃນຫ້ານັດຫຼັງສຸດຂອງທັງສອງທີມໃນລາຍການບານໂລກ, ທີມຊາດຝຣັ່ງເສດພວກເຂົາຊະນະລວດຫ້ານັດບໍ່ແພ້ໃຜ ແລະ ຍິງໄປຄ່ອນຂ້າງຫຼາຍ, ແບ່ງເປັນ 3 ປະຕູຕໍ່ 0 ໃສ່ອີຣັກ, 4 ປະຕູຕໍ່ 1 ໃສ່ນໍເວ, 3 ປະຕູຕໍ່ 0 ໃສ່ສະວີເດັນ, 1 ປະຕູຕໍ່ 0 ໃສ່ປາຣາກວຍ ແລະ 2 ປະຕູຕໍ່ 0 ໃສ່ໂມຣັອກໂກ. ລວມການຍິງປະຕູໄປແລ້ວ 16 ປະຕູຈາກຫົກນັດ, ເສຍພຽງປະຕູດຽວ, ຖືວ່າເປັນທີມທີ່ມີຟອມການຫຼິ້ນດີທີ່ສຸດໃນທົວນາເມັນເລີຍ. ສ່ວນທີມຊາດສະເປນກໍບໍ່ນ້ອຍໜ້າ ດ້ວຍການຊະນະຊາອຸດີອາຣາເບຍໄປດ້ວຍສະກໍ 4 ປະຕູຕໍ່ 0, ຊະນະອຸລຸກວາຍ 1 ປະຕູຕໍ່ 0, ຊະນະອອສເຕຣເລຍ 3 ປະຕູຕໍ່ 0, ຊະນະໂປຣຕຸເກດ 1 ປະຕູຕໍ່ 0 ແລະ ເພິ່ງທີ່ຈະເອົາຊະນະເບວຢຽມມາດ້ວຍສະກໍ 2 ປະຕູຕໍ່ 1 ໃນຮອບແປດທີມສຸດທ້າຍ ດ້ວຍປະຕູໃນຊ່ວງທົດເວລາບາດເຈັບ. ຈຸດເດັ່ນຂອງທີມຊາດສະເປນຄືເກມຮັບທີ່ໜຽວແໜ້ນສຸດໆ. ກ່ອນທີ່ຈະເຈີເບວຢຽມ, ສະເປນບໍ່ເສຍປະຕູຫົກນັດຕິດຕໍ່ກັນ, ຊຶ່ງເປັນສະຖິຕິບໍ່ເສຍປະຕູຍາວນານທີ່ສຸດໃນປະຫວັດສາດຂອງລາຍການບານໂລກ. ມາເບິ່ງນັກເຕະທີ່ໜ້າຈັບຕາມອງ. ຄີລຽນ ເອັມບັບເປ້ ຝຣັ່ງເສດ ຍິງໄປແລ້ວແປດປະຕູໃນທົວນາເມັນນີ້, ສະເລ່ຍຍິງໜຶ່ງປະຕູທຸກໆ 65 ນາທີໃນການລົງສະໜາມ, ຖືເປັນດາວຊັນໂວຕົວຈິງສຽງຈິງຂອງທີມຝຣັ່ງເສດ. ແລະ ຍັງມີເອເຊ ໂຕປັ້ນເກມຈາກຝຣັ່ງເສດ ທີ່ເຮັດແອັດຊິດໄປແລ້ວຫົກຄັ້ງໃນທົວນາເມັນນີ້, ຊຶ່ງເປັນສະຖິຕິສູງສຸດໃນລາຍການບານໂລກຄັ້ງນີ້. ຖ້າສາມາດເຮັດເພີ່ມໄດ້ອີກຄັ້ງໜຶ່ງ ຈະສະເໝີກັບສະຖິຕິຂອງເປເລ. ມາທີ່ສ່ວນນັກເຕະບາດເຈັບ ແລະ ຕິດໂທດແບນ. ຝຣັ່ງເສດພວກເຂົາມີເລື່ອງໃຫ້ລຸ້ນຢູ່ສອງຈຸດ ຄືເອັມບັບເປ້ທີ່ຖືກປ່ຽນໂຕອອກໃນເກມພົບກັບທີມຊາດໂມຣັອກໂກ ດ້ວຍອາການບາດເຈັບທີ່ຂໍ້ຕີນ, ເຊິ່ງເຈົ້າຕົວບອກວ່າເປັນອາການບາດເຈັບເລັກນ້ອຍ, ຮູ້ສຶກໂອເຄ ແລະ ບໍ່ໜ້າຈະພາດໃນເກມນີ້, ແຕ່ກໍອາດກະທົບກັບຟອມການຫຼິ້ນ ແລະ ສ່ຽງບາດເຈັບຊ້ຳໄດ້, ຕ້ອງເບິ່ງໂປຣແກຣມການຊ້ອມກ່ອນການລົງແຂ່ງຂັນ. ສ່ວນຊູອາເມນີ ກອງກາງຕົວຮັບຄົນສຳຄັນທີ່ມີອາການບາດເຈັບຊ່ວງຂາໜີບ ເຮັດໃຫ້ພາດກັບເກມທີ່ພົບກັບປາຣາກວາຍ ແລະ ຖືກປ່ຽນຕົວອອກຈາກຕົວສຳຮອງ ບໍ່ໄດ້ລົງໃນເກມພົບກັບທີມຊາດໂມຣັອກໂກ, ຕ້ອງຈັບຕາວ່າຈະຟິດທັນເກມນີ້ຫຼືບໍ່. ສ່ວນທີມຊາດສະເປນບໍ່ມີລາຍຊື່ຜູ້ຫຼິ້ນອາການບາດເຈັບທີ່ກະທົບກັບຕົວຫຼັກ, ເວົ້າໄດ້ວ່າພ້ອມເຕັມຮ້ອຍກວ່າທີມຊາດຝຣັ່ງເສດໃນຈຸດນີ້. ມາກັນທີ່ທີເດັດປະຈຳຄູ່, ລາຄາຕໍ່ລອງບູດໃຫຍ່ໃຫ້ຝຣັ່ງເສດເປັນຕໍ່ສະເປນເລັກນ້ອຍພາຍໃນ 90 ນາທີ, ສູງຕ່ຳລາຄາຢູ່ທີ່ 2.5 ປະຕູ. ໂມເດວຄວາມໜ້າຈະເປັນໃຫ້ຝຣັ່ງເສດຊະນະ 40 ເປີເຊັນ, ສະເປນຊະນະ 30 ເປີເຊັນ ແລະ ສະເໝີກັນ 29 ເປີເຊັນ. ຟັນທົງຝຣັ່ງເສດເຕັງເບົາໆ ແຕ່ບໍ່ແມ່ນເຕັງຂາດ, ເກມນີ້ສູສີສຸດໆ. ເກມສູສີຂະໜາດນີ້ແນະນຳໃຫ້ຮອງສະເປນ, ຖ້າຈະຫຼິ້ນໃຫ້ຫຼິ້ນສະເປນ. ສ່ວນສູງຕ່ຳ ຄາລິກມອງວ່າເກມນີ້ໜ້າຈະຕ່ຳກວ່າ 2.5 ປະຕູ, ເພາະທັງສອງທີມມີເກມຮັບທີ່ຄ່ອນຂ້າງທີ່ຈະແຂງແກ່ງຫຼາຍ. ມ ມາຕໍ່ທີ່ຄູ່ທີສອງໃນສຶກຢູຟາແຊມປຽນລີກຮອບຄັດເລືອກນັດທີສອງ ການພົບກັນລະຫວ່າງແຊມລັອກໂລເວີສຈະພົບກັບຟອເຣນາ FC. ໃນນັດແລກທີ່ມອນຕາ ແຊມລັອກໂລເວີສແພ້ໄປດ້ວຍສະກໍ 0 ປະຕູຕໍ່ 2 ເຮັດໃຫ້ນັດນີ້ທີ່ດັບລິນເປັນພາລະກິດກູ້ຊາດຂອງທີມເຈົ້າຖິ່ນ ຕ້ອງຊະນະໃຫ້ໄດ້ຂາດສອງລູກຂຶ້ນໄປເຖິງຈະຜ່ານເຂົ້າຮອບ, ຖ້າຊະນະໜຶ່ງລູກຖືວ່າຕົກຮອບທັນທີ. ແຊມລັອກໂລເວີ ພວກເຂົາຜ່ານເຂົ້າຮອບລີກເຟສຂອງຢູໂຣປາຄອນເຟີເຣັນລີກມາແລ້ວ 2 ປີຕິດ, ແຕ່ຍັງບໍ່ເຄີຍຊະນະໃນນັດແຊມປຽນລີກເລີຍໃນຮອບ 30 ປີ, ຈຶ່ງເປັນໂອກາດປະຫວັດສາດທີ່ພວກເຂົາຈະບໍ່ຢາກປ່ອຍມືໃຫ້ຜ່ານ. ສ່ວນຟອເຣນາ ພວກເຂົາແຄ່ປະຄອງເກມຮັບໃຫ້ນິ່ງ ກໍຈະຜ່ານເຂົ້າຮອບຕໍ່ໄປ ໄປພົບກັບອາຣາຣັດ ທີມຈາກອາເບເນຍ ຫຼື ລິກາ FC. ເຮດທູເຮດຂອງທັງສອງທີມ ນີ້ຄືການເຈີກັນຄັ້ງແລກໃນປະຫວັດສາດຂອງທັງສອງທີມ, ຈຶ່ງບໍ່ມີສະຖິຕິເກົ່າມາອ້າງອີງ. ແຕ່ຜົນການແຂ່ງຂັນນັດແລກທີ່ຟອເຣນາເອົາຊະນະໄປໄດ້ດ້ວຍສະກໍ 2 ປະຕູຕໍ່ 2 ໃນບ້ານ ຖືເປັນໂປຣໄຟລ໌ທີ່ເຮັດໃຫ້ພວກເຂົາໄດ້ປຽບເຕັມທີ່ໃນນັດທີສອງ. ມາເບິ່ງທີ່ຟອມການຫຼິ້ນລ່າສຸດ, ແຊມລັອກໂລເວີສຊະນະສີ່ຈາກຫົກນັດຫຼັງສຸດ, ສະເລ່ຍການຍິງປະຕູຢູ່ທີ່ 1.6 ປະຕູຕໍ່ເກມ, ສ່ວນການເສຍປະຕູຢູ່ທີ່ 0.8 ປະຕູຕໍ່ເກມ. ແລະ ໃນ 56% ຂອງເກມທັງສອງທີມຍິງໄດ້, ບັນຫາຄືພວກເຂົາຍິງໄດ້ພຽງສາມປະຕູຈາກຫ້ານັດຫຼັງສຸດ, ເຊິ່ງບໍ່ສາມາດບອກໄດ້ວ່າພວກເຂົາມີເກມບຸກທີ່ດີ. ສ່ວນຟອເຣນາເພິ່ງຈະຄວ້າແຊມລີກມອນຕາສະໄໝທີ 27 ມາໝາດໆ ແລະ ກ່ອນເກມນັດແລກກໍບໍ່ໄດ້ລົງຫຼິ້ນໃນການແຂ່ງຂັນຈິງມາເກືອບ 2 ເດືອນ, ແຕ່ພວກເຂົາກໍກັບມາໂຊຟອມໄດ້ຢ່າງໜຽວແໜ້ນ ແລະ ມີລະບຽບວິໄນເກີນຄາດໃນນັດແລກທີ່ບ້ານ ແລະ ເກັບຄລີນຊີດມາແລ້ວສາມຈາກສີ່ເກມຫຼັງສຸດ. ມາເບິ່ງທີ່ນັກເຕະທີ່ໜ້າຈັບຕາມອງ, ແຈັກເບີດ ທີມຈາກແຊມລັອກໂລເວີ ກອງກາງຕົວສ້າງສັນເກມ, ມີປະຕູຕິດຕົວຈາກລີກໃນປະເທດ, ມີຄວາມສາມາດໃນການຫາຊ່ອງວ່າງ ແລະ ເປັນກຸນແຈສຳຄັນຂອງໂລເວີທີ່ຈະພລິກເກມໄດ້. ລວມໄປເຖິງເກແຮມເບີດ ທີມຈາກແຊມລັອກໂລເວີ ຍິງໄປແລ້ວເຈັດປະຕູໃນຊີຊັນນີ້, ເປັນຕົວຄວາມຫວັງຫຼັກຂອງເກມບຸກ. ສ່ວນຟອເຣນາ ພວກເຂົາມີເຟເດ ບາເຣລາ ເປັນມິດຟິລທີ່ເຮັດໄປແລ້ວສອງແອັດຊິດໃນສອງນັດຫຼັງສຸດ, ເປັນຕົວຈ່າຍບານຫຼັກຂອງທີມ. ມາກັນທີ່ນັກເຕະທີ່ມີອາການບາດເຈັບ ຫຼື ຕິດໂທດແບນ. ຝັ່ງແຊມລັອກໂລເວີ ພວກເຂົາມີບັນຫາແນ່ນອນແລ້ວໜຶ່ງຕຳແໜ່ງ. ແມັດທິວ ຮີລີ ກອງກາງທີ່ຖືກໃບແດງໃນນັດແລກ ເຮັດໃຫ້ຕ້ອງຕິດໂທດແບນໜຶ່ງນັດ, ໂດຍຄາດວ່າມາຄັດ ລູນັນ ຈະໄດ້ຮັບໂອກາດລົງຫຼິ້ນແທນໃນຕຳແໜ່ງກອງກາງ. ນອກຈາກນີ້ ທີມຍັງມີສະຖິຕິໃນການຖືກໃບແດງໄປແລ້ວສອງໃບໃນຊ່ວງຫ້ານັດຫຼັງສຸດ, ເຊິ່ງເປັນຄວາມສ່ຽງດ້ານວິໄນ. ສ່ວນຟອເຣນາ ພວກເຂົາບໍ່ມີລາຍງານອາການບາດເຈັບ ຫຼື ຕິດໂທດແບນເລີຍແມ້ແຕ່ຄົນດຽວ, ຄາດວ່າຈະສົ່ງ 11 ຕົວຈິງຊຸດເດີມໃນນັດແລກລົງສະໜາມ. ທີເດັດປະຈຳຄູ່ນີ້, ແຊມລັອກໂລເວີ ພວກເຂົາເປັນທີມທີ່ຕໍ່ໜັກໃນຕະຫຼາດລາຄາຕໍ່ລອງ, ແຕ່ຊົງນີ້ຕ້ອງລະວັງ, ເຊິ່ງສະທ້ອນວ່າຕະຫຼາດມອງວ່າຟອເຣນາມີໂອກາດສູງທີ່ຈະປະຄອງທີມຜ່ານເຂົ້າຮອບໄດ້. ຜົນທີ່ມີໂອກາດອອກຫຼາຍທີ່ສຸດໃນນັດນີ້ຄືແຊມລັອກໂລເວີຊະນະໜຶ່ງລູກ, ເຊິ່ງເຖິງຈະຊະນະແຕ່ກໍບໍ່ພຽງພໍທີ່ຈະຜ່ານເຂົ້າຮອບຕໍ່ໄປ. ເກມນີ້ໂອກາດທີ່ແຊມລັອກໂລເວີຈະຊະນະມີ 55%, ສະເໝີ 25%, ສ່ວນຟອເຣນາຊະນະ 20%, ແຕ່ໂອກາດຜ່ານເຂົ້າຮອບຂອງຟອເຣນາມີສູງເຖິງ 70%. ລາຄາຕໍ່ລອງແຊມລັອກໂລເວີເປັນຕໍ່ຢູ່ທີ່ສອງລູກ, ສ່ວນສູງຕ່ຳຢູ່ທີ່ 2.5 ປະຕູໃນເກມນີ້. ເກມນີ້ແນະນຳໃຫ້ຮອງຟອເຣນາ, ສ່ວນສູງຕ່ຳໜ້າຈະຍິງປະຕູກັນຈາກທັງສອງຝ່າຍ, ແນະນຳໃຫ້ຂຶ້ນສູງໄປເລີຍ. ມາຕໍ່ຄູ່ທີສາມ ຍັງຢູ່ທີ່ສຶກຢູຟາແຊມປຽນລີກຮອບຄັດເລືອກ, ການພົບກັນລະຫວ່າງລານີ FC ຈະພົບກັບເຕຟິວລີ. ໃນນັດແລກທີ່ຊານມາຣິໂນ, ລານີສາມາດເກັບໄຊຊະນະມາໄດ້ແບບຄລີນຊີດ, ເຮັດໃຫ້ນັດນີ້ທີ່ບ້ານຂອງລານີ ຖ້າທີມບໍ່ແພ້ກໍຈະຜ່ານເຂົ້າຮອບຕໍ່ໄປທັນທີ. ລານີພວກເຂົາຄືແຊ້ມຂອງລີກໄອແລນເໜືອສາມສະໄໝລ່າສຸດ, ກຳລັງຢູ່ໃນຊ່ວງທີ່ຄອງຄວາມຍິ່ງໃຫຍ່ໃນລະດັບປະເທດ ແລະ ເປີດລະດູການມາດ້ວຍຜົນງານທີ່ດີ, ທັງສະເໝີສະແຕນລາເອີໃນນັດກະຊັບມິດ, ຊະນະຄອນນາກີນ ແລະ ຮາແລນ, ກ່ອນເອົາຊະນະແກນໂທລັນໃນສຶກຊຸບເປີຄັບດ້ວຍການດວນຈຸດໂທດ. ສ່ວນເຕເຟວລີ ພວກເຂົາເພິ່ງຈະກັບມາຄວ້າແຊ້ມທີ່ຊານມາຣິໂນເມື່ອລະດູການໃບໄມ້ຜລິທີ່ຜ່ານມາ ເປັນຄັ້ງແລກຕັ້ງແຕ່ປີ 2020 ແຕ່ພາດໂອກາດດັບເບິນແຊ້ມ ເພາະແພ້ໃນນັດຊິງບານຖ້ວຍກັບລາຟລໍຣິດາ. ມາເບິ່ງສະຖິຕິໃນການພົບກັນ, ທັງສອງທີມເພິ່ງຈະເຈີກັນຄັ້ງແລກໃນນັດແລກຂອງຮອບນີ້, ເຊິ່ງລານີເປັນຝ່າຍຊະນະໄປດ້ວຍສະກໍ 1 ປະຕູຕໍ່ 0. ຍັງບໍ່ມີສະຖິຕິໃຫ້ທຽບຫຼາຍ, ແຕ່ສະກໍນັດແລກບົ່ງບອກຊັດວ່າ ເຕຟິໂອລີເຮັດປະຕູໄດ້ຍາກຫຼາຍເມື່ອເຈີກັບເກມຮັບທີ່ເປັນລະບຽບ. ມາເບິ່ງທີ່ຟອມການຫຼິ້ນລ່າສຸດ, ນັດແລກລານີເກັບຄລີນຊີດ ແລະ ເຕຟິໂອລີບໍ່ສາມາດຍິງປະຕູໄດ້ເລີຍພາຍໃນ 90 ນາທີ, ສະທ້ອນໃຫ້ເຫັນວ່າເກມບຸກຂອງທີມຊານມາຣິໂນກຳລັງຢູ່ໃນຈັງຫວະທີ່ເຮັດປະຕູໄດ້ຢ່າງຍາກລຳບາກ. ລານີພວກເຂົາຢູ່ໃນລີກທີ່ສະຖານະລີກແຂງແກ່ງກວ່າຢ່າງເຫັນໄດ້ຊັດ, ຈຶ່ງມີພາສີໃນທຸກດ້ານ ທັງຄວາມໄວ, ຄວາມຟິດ ແລະ ຄຸນນະພາບຂອງຜູ້ຫຼິ້ນ. ທີເດັດປະຈຳຄູ່ນີ້ ຕະຫຼາດເທໄປທາງລານີແບບອຽງຂ້າງສຸດໆ, ລາຄາທີ່ດີທີ່ສຸດໃນຕະຫຼາດສະທ້ອນໃຫ້ເຫັນຄວາມໜ້າຈະເປັນລາວໆ 82.6% ທີ່ລານີຈະເອົາຊະນະໄດ້. ແບ່ງເປັນສະເໝີ 14.3% ແລະ ໂອກາດຈະແພ້ມີພຽງ 5.9% ເທົ່ານັ້ນ. ຮ້ອງໄດ້ວ່າຄູ່ນີ້ເປັນຄູ່ທີ່ມີຄວາມເປັນຮອງຢ່າງຊັດເຈນທີ່ສຸດໃນບັນດາສາມຄູ່ຂອງຄືນນີ້. ການວິເຄາະເບິ່ງວ່າລານີໜ້າຈະຜ່ານເຂົ້າຮອບໄດ້ແບບສະບາຍໆ ແລະ ແນະນຳເດີມພັນແບບປະສົມເປັນລານີຊະນະ ຫຼື ສະເໝີ ຄູ່ກັບສະກໍລວມທີ່ຕ່ຳກວ່າ 2.5 ປະຕູ ເຊິ່ງສອດຄ່ອງກັບນັດແລກທີ່ມີພຽງໜຶ່ງປະຕູທີ່ເກີດຂຶ້ນໃນເກມນັ້ນ. ການຄາດການສະກໍ ລານີໜ້າຈະເອົາຊະນະເຕຟິວລີໄປດ້ວຍສະກໍ 1 ປະຕູຕໍ່ 0. ໃນມື້ນີ້ເຮົາຈະມາສະຫຼຸບໃຫ້ຟັງງ່າຍໆ, ຝຣັ່ງເສດພົບກັບສະເປນ ຄືເກມທີ່ດີທີ່ສຸດໃນຮອບຫຼາຍປີ ໂດຍເຕັງກັບຮອງຫ່າງກັນພຽງແຕ່ເສັ້ນບາງໆ. ສ່ວນອີກສອງຄູ່ໃນຢູຟາແຊມປຽນລີກ ທັງແຊມລັອກໂຣເຈີ ແລະ ລານີ ຕ່າງມີພາລະກິດຕ້ອງລຸ້ນກັນແບບໃຈຫາຍໃຈຄວ່ຳ. ແຕ່ບໍ່ວ່າທຸກທ່ານຈະເຊຍທີມໃດ, ຢ່າລືມວ່ານີ້ຄືການວິເຄາະເພື່ອຄວາມບັນເທີງເທົ່ານັ້ນ. ຫຼິ້ນພໍສະໜຸກ, ມີສະຕິທຸກຄັ້ງທີ່ວາງເດີມພັນ. ຖ້າວິດີໂອນີ້ມີປະໂຫຍດ, ຝາກກົດໄລ, ກົດຊັບສະໄຄຣບ໌ຊ່ອງຂອງເຮົາໄວ້ເລີຍ, ຈະບໍ່ພາດການວິເຄາະບານຄູ່ສຳຄັນ. ແລ້ວກໍຢ່າລືມຄອມເມັນບອກກັນແດ່ວ່າຄືນນີ້ໃຜເຊຍທີມໃດ. ແລ້ວເຈີກັນໃນຄລິບໜ້າ. ບາຍບາຍ.